ສະບາຍດີ ເອັຟຊີ ໝົດທຸກຜູ້ທຸກຄົນ ມາພໍ້ກັບຊ່ອງບ່າວນ້ອຍແກ້ວວິໄສອີກຄືເກົ່າເດີພີ່ນ້ອງ. ມາພໍ້ຢູ່ໄຮ່ຢູ່ນາເດີ ມື້ນີ້ເດີ ຂ້ອຍໄດ້ອອກມານາເດີພີ່ນ້ອງ ມາເບິ່ງລູກຫວ່ານເຂົ້ານາເຊ. ແຕ່ຕອນນີ້ຂ້ອຍຍັງບໍ່ທັນຮອດນາ ຍັງມາເບິ່ງເພິ່ນຢອດເຂົ້າຢູ່ພີ່ນ້ອງ. ມາຮອດນາເພິ່ນນີ້ແລ້ວ ແຕ່ວ່ານາບ່າວແອກໍໝໍຊິຮອດແລ້ວພີ່ນ້ອງເອີຍ. ເດ້ ເຫັນບໍ່ ເພິ່ນກຳລັງເຮັດຢູ່ນີ້ ເຫັນບໍ່ ເອັຟຊີ ທຸກຄົນ. ເດ້ ເພິ່ນຢອດ ເພິ່ນໃຊ້ເຄື່ອງຢອດພີ່ນ້ອງ ແຕ່ບ່າວແອນະບໍ່ໄດ້ຢອດ ໃຫ້ລູກຄາດແລ້ວຫວ່ານເອົາ. ອັນມື້ໜຶ່ງໄດ້ຈັກໄຮ່ຢອດ? 7-8 ໄຮ່. ໂດຍ ກໍໄວຢູ່ເນາະ. ໂດຍ ແມ່ນແຫຼະ ແມ່ນເດ້. ນີ້ເພິ່ນກໍໄຖມາ ຢອດເອົາບໍ່ປີນີ້? ຢອດເອົາບໍ່? ຫັ້ນ ຊິຢອດເອົາໝົດເຄິ່ງໜຶ່ງບໍ່? ຫັ້ນ ກະດຳບໍ່ຫຼາຍເດ້ຊັ້ນ. ນີ້ເພິ່ນຢອດເຂົ້າ ແຕ່ນາບ່າວແອຫວ່ານເອົາພີ່ນ້ອງເອີຍ. ແຕ່ເພິ່ນນັ້ນໄດ້ຢອດເອົາເດ້ ເພິ່ນ ເຄື່ອງຢອດເພິ່ນ ເຫັນບໍ່ ເອັຟຊີ? ໂອ້ ເພິ່ນຢອດເອົານີ້ໄດ້ຫຼາຍເຕີບເລີຍເດ້ພີ່ນ້ອງເອີຍ. ຢ່າວ່າເຄິ່ງໜຶ່ງຂອງນາເລີຍເດ້ ເພິ່ນຢອດເອົານີ້. ເປັນຢູ່ທົ່ງນາເຊເດີພີ່ນ້ອງເດີ ແຄມນານ້ຳທ່ຽງພີ້ໃດ໋. ບ່າວແອລົງມາພີ້ມື້ນີ້. ເດ້ ສອງພໍ່ລູກເພິ່ນເຮັດ ແນວໃດຊິເອົາເຄື່ອງຢອດຕິດຊະບໍ່ບາດນີ້? ເອົາເບິ່ງ ຂ້ອຍຊິເບິ່ງນີ້ ເຮັດວິທີໃດ ມັນລົງແບບໃດ? ໄດ້ຄາດຊະກ່ອນເນາະ ຄາດຊະກ່ອນຈັ່ງຢອດ. ນີ້ ເບິ່ງເພິ່ນເຮັດພີ່ນ້ອງນີ້ ໄດ້ປົດຄາດອອກເດ້ນີ້. ຖ້າລຸ້ນເບິ່ງນຳກັນເດີ ທີ່ທຸກຄົນເດີ. ນີ້ແຫຼະ ເຄື່ອງຢອດເຂົ້າ ເພິ່ນກຳລັງຢອດເຂົ້າ. ບ່າວແອກໍໄດ້ມາເບິ່ງເພິ່ນຢອດເຂົ້າມື້ນີ້ ແຕ່ຈຸດປະສົງກໍບ່າວແອມານານີ້ແຫຼະ ຊິໄປຫວ່ານເຂົ້າຄືກັນຢູ່ນາພຸ້ນແຫຼະ ແຕ່ຍັງບໍ່ທັນໄດ້ຮອດນາຂ້ອຍ ຍັງເບິ່ງເພິ່ນຫວ່ານ ເບິ່ງເພິ່ນຢອດຢູ່ນີ້. ໄປບາດນີ້ ນີ້ ບໍ່ແລ້ວແຫຼະ ມັນລົງເອງບໍ່ເຂົ້າ ຫຼືວ່າເຮົາປ່ອຍ? ແຕ່ໄຄແນວນັ້ນບໍ່? ເຫັນບໍ່ ເອັຟຊີ? ຂ້ອຍກໍຍັງບໍ່ທັນເຫັນເຂົາເຈົ້າຢອດຈັກເທື່ອ ຫາກໍມາເຫັນມື້ນີ້ເດ້ພີ່ນ້ອງເອີຍ. ແນວນີ້ແຫຼະຊີວິດຂອງຊາວນາເຮົາ ເດືອນ 5 ຟ້າ 6 ແລ້ວກໍຢອດເຂົ້າໄຮ່ນາແລ້ວບາດນີ້. ໂຕດຳກໍດຳ ໂຕຢອດກໍຢອດໄປນຳ. ລົງແລ້ວບໍ່ເຂົ້ານັ້ນນະ? ເດ້ເນາະ ລົງແລ້ວເດ້ນີ້ ແມ່ນແລ້ວນີ້. ເພິ່ນມີລົດສອງຄັນເດ້ ຄັນນະຄາດ ຄັນນີ້ເອົາໃສ່ເຄື່ອງຢອດພີ່ນ້ອງ. ປີນີ້ຊິຈົ່ງໄວ້ດຳບໍ່ຫຼາຍເລີຍເນາະ ຊິຈົ່ງແຖວນັ້ນບໍ່? ແຖວນັ້ນ ຖືວ່າແຕ່ຄາດນີ້ລົງພຸ້ນແລ້ວຢອດເນາະ. ເດ້ ເຫັນບໍ່ ເອັຟຊີ ທຸກຄົນ ຖາມເບິ່ງເພິ່ນວ່າ ພິ່ນຊິຢອດເອົາເຄິ່ງໜຶ່ງແຫຼະ ຊິດຳເຄິ່ງໜຶ່ງ. ນາເພິ່ນກໍກວ້າງເດ້ພີ່ນ້ອງເອີຍ ຜູ້ ເປັນນາທາມ ນີ້ ນາບ່າວແອນະ ປູ້ນແຫຼະ ຈັກໜ້ອຍຈັ່ງຊິລົງໄປ. ບ່າວແອກໍມາເບິ່ງອັນນີ້ແຫຼະ ຊິລົງມາອັນຢອດເຂົ້າຄືກັນ ແຕ່ວ່າລູກລົງມາຢອດ. ນີ້ ເພິ່ນກໍມາແລ້ວ ຕັດໆໆໆ. ນີ້ແຫຼະຊີວິດຊາວນາເຮົາ ເດືອນ 5 ພາ 6 ມາແລ້ວກະຢອດໄປນຳເຂົ້າເດ້ ແລ້ວກະຢອດເອົາເຄິ່ງໜຶ່ງ ຈົ່ງໄວ້ດຳເຄິ່ງໜຶ່ງ. ນີ້ແຫຼະ FC ທຸກຄົນເອີຍ ໃຫ້ FC ເຫັນນຳຊີວິດຂອງຊາວນາເຮົາ ຕ້ອງໄດ້ສູ້ຊົນແຫຼະ ສູ້ໜ້າວຽກແລ້ວລະດູນີ້ນະ. ອັນນີ້ກໍເດືອນ 7 ແລ້ວເດ້ນີ້ພີ່ນ້ອງເອີຍ ເດືອນ 7 ອອກມາແລ້ວ. ໄຮ່ນີ້ຊິໝົດຈັກຖັງນະ? ໂດຍ ກໍບໍ່ເປືອງຫຼາຍເດ້ເພິ່ນວ່າ ຖືວ່າປະມານຖັງໜຶ່ງເນາະໂຕນີ້. ໂດຍ ນີ້ແຫຼະ ບ່າວແອກໍພາ FC ທຸກຄົນອອກມາຫາເລາະທ່ຽວນຳທົ່ງໄຮ່ທົ່ງນາ ເບິ່ງເຂົາເຈົ້າອອກແຮງງານ. ລະດູນີ້ເນາະ ຖືວ່າຊາວນາເຮົາສູ້ຊົນນຳໜ້າວຽກ ແລະ ການຜະລິດເຂົ້ານາເຮົານີ້ແຫຼະພີ່ນ້ອງເອີຍ. ຄືນນີ້ຝົນຕົກຢູ່ບໍ່ຢູ່ພີ້? ບໍ່ຮອດເນາະ. ຢູ່ບ້ານນັ້ນກະ ໂອ້ ສາຍຄາຢາດຫຼາຍເຕີບໄດ໋ຄືນນີ້. ພີ້ເດີພີ່ນ້ອງ FC ທຸກຄົນເດີ ຢູ່ນາເຊພີ້ແຫຼະ ເປັນອັນຕິດດຽວກັບວັງລະແຄນ ນານ້ຳທ່ຽງ. ມື້ນີ້ບ່າວແອລົງມາພີ້ໄດ໋ພີ່ນ້ອງເອີຍ ພາ FC ໄປຫາເລາະຫຼິ້ນ ທ່ຽວຫຼິ້ນມື້ນີ້. ນີ້ ຕອດໆໆ ເບິ່ງເພິ່ນຢອດເຂົ້ານີ້. ຢອດປີນີ້ ຖ້າວ່າຜົນລາຍຮັບມັນໄດ້ ປີຊິມານີ້ຢ້ານຢອດໝົດແລ້ວນີ້ເນາະ. ທົດລອງເບິ່ງເນາະປີນີ້ເນາະ. ຄັ້ງແລກ ແຕ່ເກົ່າເຫັນແຕ່ໝູ່ຢອດເນາະ. ປີນີ້ລະເຮົາເຮັດລອງເບິ່ງ. ແມ່ນໆໆ ກໍຊິໄດ້ຢູ່ດອກນະ ພວກເຈົ້າມັນບໍ່ມັກຫຍ້າເດ້ ຫຍ້າບໍ່ຢາກເກີດ. ຄຳວ່າເຮົາຢອດນີ້ນະ ມີຫຍ້າແລ້ວຢອດບໍ່ໄດ້ ຫຍ້າຊິຂຶ້ນຖ້ວມເຂົ້າເດ້. ຫາກກໍສຳບາຍຢູ່ໃດ໋ ດຽວນີ້ເຂົາວ່າມີຢາຂ້າຫຍ້າເດ້ ຫຍ້າຂຶ້ນເຮົາກໍຊື້ຢາມາສີດ ແຕ່ເຂົ້າບໍ່ຕາຍ ຕາຍແຕ່ຫຍ້າແຫຼະ. ຜູ້ຖຽງນາເພິ່ນຜູ້. ໄປ ບາດນີ້ FC ທຸກຄົນ ບ່າວແອຊິພາລົງໄປເບິ່ງອັນນາບ່າວແອບາດນີ້ ລົງໄປເບິ່ງອັນບ່ອນລູກຂ້ອຍລົງມາຫວ່ານເຂົ້າມື້ນີ້ ແຕ່ບໍ່ໄດ້ຢອດຄືເຂົາເດ້ພີ່ນ້ອງເອີຍ ຫວ່ານເອົາຂ້ອຍນະ. ແຕ່ວ່າຫວ່ານແລ້ວລຸ້ນກ່ອນນະ ຫວ່ານຍັງບໍ່ທັນໝົດ ແຕ່ວ່າມື້ນີ້ຊິມາຫວ່ານຊ້ຳ ມາຫວ່ານອັນໃຫ້ມັນແລ້ວຊະມື້ນີ້ພີ່ນ້ອງເອີຍ. ໄປຊິໄປທຸກຄົນ ໄປ ໄປເບິ່ງນຳກັນ ລົງໄປນາບ່າວແອບາດນີ້. ນີ້ຮອດນາຂ້ອຍແລ້ວໄດ໋ FC ທຸກຄົນເອີຍ ບາດນີ້ຍ່າງມາຮອດພີ້ແລ້ວ ຮອດນາແລ້ວເດີ ບາດນີ້ເດີ FC ທຸກຄົນເອີຍ. ນີ້ກໍຊິເປັນນາຂ້ອຍນີ້ ນີ້ ນີ້ກໍນາຂ້ອຍນີ້ ພຸ້ນແຫຼະ ລົງພຸ້ນແຫຼະນາຂ້ອຍ ກ່ຽວພຸ້ນແຫຼະ ພຸ້ນແຫຼະ ພຸ້ນ ແມ່ນແຫຼະ ນາຂ້ອຍແຫຼະນີ້. ເດ້ ໂຕຫວ່ານກ່ອນພີ່ນ້ອງເດ້ ອອກຂຽວນຳເລີຍເດ້ພີ່ນ້ອງນີ້. ອັນໂຕຫວ່ານອັນລຸ້ນກ່ອນໄດ໋ນີ້ພີ່ນ້ອງເອີຍ ນີ້ມັນກະປົ່ງຂຶ້ນປິດໜ້າດິນນີ້ເດ້ ຂຽວຂະນົວນຳເລີຍເດ້ນີ້. ໂອ້ ແຕ່ມື້ນີ້ໄດ້ມາ ຊ້ຳພີ່ນ້ອງເອີຍ ມາຫວ່ານຊ້ຳ ຫວ່ານລຸ້ນກ່ອນນະບໍ່ແລ້ວ ແລ້ວມາອີກ ຫວ່ານອີກ ມື້ນີ້ຄືຊິແລ້ວພີ່ນ້ອງເອີຍ. ພຸ້ນເດ້ ລູກຂ້ອຍໄຖຢູ່ພຸ້ນແຫຼະ ພຸ້ນເດ້ ແຕ່ນາຂ້ອຍນີ້ຫັ້ນ ໄດ້ຫວ່ານເຂົ້າຫັ້ນສາກ່ອນພີ່ນ້ອງເອີຍ ຫວ່ານເຂົ້າແລ້ວຈັ່ງໄດ້ໄຖທັບ ໄຖທັບອັນຖົມອັນເມັດເຂົ້າເດ້ ບໍ່ໃຫ້ອັນນົກໜູອຸດອນເຫັນເມັດເຂົ້າເຮົາເນາະ ຢ້ານເພິ່ນມາເກັບກິນ ແລ້ວຢ້ານມັນບໍ່ເກີດເດ້ ຢ້ານມັນໝົດ ແລ້ວເຮົາກໍໄດ້ໄຖນີ້ແຫຼະ ລົງມາຖົມເມັດເຂົ້າໄວ້ ມັນກໍອອກໄວພີ່ນ້ອງ. ບ່າວແອເຮັດວິທີນີ້ ນາບ່າວແອນະ ຄຳນາໝູ່ແລະໝູ່ຢອດເອົາພີ່ນ້ອງເອີຍ ຄືກີ້ນີ້ແຫຼະ ຄື FC ເຫັນນຳກັນຫັ້ນແຫຼະ ເຂົາຢອດ ບ່າວແອເລີຍໄດ້ຫວ່ານເອົາພີ່ນ້ອງເອີຍ. ປະ ບາດນີ້ໄປເບິ່ງບ່ອນເຂົາເຈົ້າໄຖນາຢູ່ພຸ້ນ ແຄມຫ້ວຍມັນພຸ້ນແຫຼະ ເດ້ ເຂົາໄຖຢູ່ຖອດໆໆຢູ່ພຸ້ນ. ແຖວຈ້າຍນີ້ມັນເປັນບຸ້ງນ້ຳເດ້ພີ່ນ້ອງເອີຍ ແລະໄດ້ຫວ່ານກ່ອນ ບາດນີ້ມາຫວ່ານມື້ນີ້ ຫວ່ານແຖວໂນນພີ່ນ້ອງ ນີ້ເປັນແຖວໂນນນີ້ ຫວ່ານນຳຫຼັງ. ແຕ່ລະປີນາບ່າວແອນີ້ມີແຕ່ຫວ່ານເອົາຄູ່ປີເດ້ພີ່ນ້ອງເອີຍ ຫວ່ານໂສຖິ້ມ ໄດ້ກໍເອົາ ບໍ່ໄດ້ແລ້ວກໍຢ່າ ເພາະວ່ານານ້ຳຖ້ວມພີ່ນ້ອງເອີຍ ຄືປີແລ້ວນີ້ແຫຼະເນາະ ນ້ຳຖ້ວມ ເຂົ້າເດ້ ຄວາມມັນງາມ ບາດແລ້ວໄດ້ເຂົ້າ 10 ກະສອບພີ່ນ້ອງເອີຍ. ຄຳວ່າຟ້າຝົນສົ່ງໃຫ້ບໍ່ທຸ່ມບໍ່ຖ້ວມນະ ນ້ຳບໍ່ຖ້ວມ ເຂົ້າຫັ້ນໄດ້ຢູ່ 60-70 ສອບ ນາຂ້ອຍນີ້ນະ ຄັນຫວ່ານເອົາໄດ້ນີ້ບໍ່ໄດ້ດຳ. ຄຳປີໃດອັນນ້ຳເພິ່ນບໍ່ຖ້ວມໃຫ້ເຮົາກະໄດ້ເຂົ້າ ຄຳນ້ຳຖ້ວມຄືປີກາຍນີ້ ປີແລ້ວນີ້ແຫຼະ ກະໄດ້ເຂົ້າ 10 ກະສອບພີ່ນ້ອງເອີຍ. ນີ້ລູກຊາຍຂ້ອຍຫວ່ານຢູ່ຫັ້ນ. ໃຫ້ມັນສີດຖີ່ໆແດ່ຈັກໜ່ອຍ ຫ່າງຫຼາຍກໍເພື່ອມັນເມັດໂຕມັນບໍ່ອອກເດ້. ຝຶກໄປໂລດ ໃຫ້ໝໍແຫຼໄຖເລີຍເດ້. ອີແຫຼໄປຫາໜໍ່ໄມ້ບໍ່? ບັກກະດຸດກໍໄປນຳກັນພຸ້ນແຫຼະເນາະ. ເດ້ ໝໍແຫຼມັນກໍໄຖເປັນແລ້ວເດ້ ນາກໍເດ້. ຄືມາເລັ່ງໄວແທ້ເວີຍ. ເດ້ ຫຼານຊາຍໄຖນາ. ນີ້ລູກຊາຍຂ້ອຍເປັນຜູ້ຫວ່ານ ຫຼານເປັນຜູ້ໄຖ ໄຖທັບພີ່ນ້ອງ ໄຖທັບເມັດເຂົ້າ ຂໍບໍ່ໃຫ້ເຫັນເມັດເຂົ້າ ຢ້ານນົກໜູອຸດອນມາກິນ. ເດ້ ນາຂ້ອຍນີ້ແຄມຕາຝັ່ງຫ້ວຍມັນເດ້ພີ່ນ້ອງເອີຍ. ນີ້ຫ້ວຍມັນນີ້ເລາະລົງມານີ້ ຄັນນາກະແປະຕາຝັ່ງຮ່ອງເລີຍພີ່ນ້ອງ ໄຮ່ນາກະເດ້. ເດ້ ເດ້ ລູກສາວນະ ຫາກະມາແຕ່ຫາໜໍ່ໄມ້. ອັນນີ້ຫຼານຊາຍເພິ່ນໄຖ. ເມືອບໍ່? ເມືອນຳພໍ່ບໍ່? ບໍ່ເມືອນຳພໍ່ໃຫຍ່ບໍ່ລູກ? ບໍ່ເມືອລະພໍ່ເມືອປະເດີຊັ້ນເດີ. ຢາກຢູ່ນຳປ້າບໍ່? ຢູ່ນຳປ້າກໍຢູ່ຊັ້ນ. ພໍ່ຊິລົງເຊກ່ອນ ລົງໄປເບິ່ງເຊ. ກໍແຕ່ວ່າປີນີ້ຫາກະມາອອກມານາເຊມື້ນີ້ແຫຼະພີ່ນ້ອງເອີຍ. ອອກມານາເຊກໍເລີຍຊິລ່ວງລົງໄປເບິ່ງເຊເລີຍ ລົງໄປເບິ່ງວັງລາດແຄນນີ້ ພາ FC ລົງໄປເລາະເບິ່ງບວກນ້ຳວັງປາແຖວຖິ່ນນີ້. ບ່າວແອລົງເຊກໍແຕ່ເກົ່າກໍມີແຕ່ລົງພຸ້ນທາງອັນພາຍນ້ຳລົ້ນພີ່ນ້ອງ ຢູ່ວັງລາດແຄນນີ້ຍັງບໍ່ໄດ້ລົງຈັກເທື່ອ. ມື້ນີ້ຊິພາ FC ລົງໄປເບິ່ງເຊແຖວວັງລາດແຄນ. ປະ ບາດນີ້ FC ທຸກຄົນ ບໍ່ຫຼາຍຈະຫ່າງ ບາດນີ້ໄປລົງເຊນຳກັນບາດນີ້. ພຸ້ນ ງົວເພິ່ນຫຼາຍເດ້ FC ທຸກຄົນເດ້. ພຸ້ນ ນີ້ກໍມີຖຽງນາເພິ່ນເດ້ນີ້. ໂອ້ ງົວຫຼາຍເນາະ ງົວເຈົ້າເນາະ. ໂດຍ ຢ້ານວ່າງົວເຈົ້າ ປາໂທ້ ຄືມາຫຼາຍແທ້ຊັ້ນເນາະ. ໂດຍ ໂອ້ຍ ໄປຫາເລາະທ່ຽວ. ມານານີ້ແຫຼະ ກໍເລີຍມາຫາຍ່າງຫຼິ້ນ. ໂດຍ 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 ແມ່ນລະ. ໂດຍ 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 ສຳບາຍດີ ເຮັດຫຍັງເນາະ? ອັນນີ້ ໂດຍ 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 ຊິໄປຕອກຫຍັງບັດນີ້? ຕອກເຮືອ ຂັບເຮືອ. ໂດຍ ໂດຍ ແມ່ນແຫຼະ ລະດູນີ້ແຫຼະກໍຕ້ອງໄດ້ຈິກໄດ້ແປງແລ້ວເນາະ ເຮືອເຮົາເນາະ ລະດູນ້ຳໄດ໋ຈັກໜ້ອຍນີ້. ນອນປະຈຳຢູ່ນີ້ບໍ່? ແມ່ນແຫຼະ. ມັນກໍເໝາະສົມແຫຼະນີ້ ນອນຢູ່ນີ້ ລ້ຽງໝູລ້ຽງໄກ່ ແມ່ນແບ້ພວກເຈົ້າໝົດບໍ່ນີ້? ປາໂຕ ແບ້ເພິ່ນຫຼາຍເດ້ ເບິ່ງດູ FC ທຸກຄົນເດ້ ເໝາະສົມແລ້ວລ້ຽງຢູ່ນີ້. ຄິດວ່າງົວກໍແມ່ນງົວເຈົ້າຢູ່ເນາະ ປາໂທ. ໂດຍ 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 ມີແຕ່ງົວໂຕງາມໆ ໂອ້ ເບິ່ງດູພຸ້ນ ເພິ່ນນອນປະຈຳຢູ່ນີ້ໄດ໋ ໄຄແລ້ງໄຄຝົນບໍ່? ແມ່ນແຫຼະ. ໂດຍ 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 ມັນກໍຄັກແຫຼະ ຢາກກິນປາກໍລົງໄປເອົາປາໃນນີ້ຂຶ້ນມາກິນ ໃກ້ຕາຝັ່ງຫ້ວຍຕາຝັ່ງເຊ ມັນສະບາຍໄດ໋. ນອນກັບໃຜ ກັບອັນ ຜູ້ດຽວບໍ່ ຫຼືວ່າລູກເມຍກໍມານອນນຳກັນ? ນອນຜູ້ດຽວໄດ໋. ໂດຍ ໂດຍ ກໍສະດວກໜ້ອຍໜຶ່ງ ນອນຜູ້ດຽວສະບາຍໄປບາຍມາ ກາງຄືນມາຫາກ້ານຫາເຍືອງເນາະ ພໍໄດ້ຢູ່ໄດ້ກິນເດ້ ນອນຢູ່ດົງຢູ່ປ່ານີ້ ກໍມ່ວນໄປແບບໜຶ່ງເດ້. ໂອ້ ບໍ່ແມ່ນ 40-50 ພຸ້ນບໍ່ ແບ້ພວກເຈົ້ານີ້? ບໍ່ ແບ້ 20 ປາຍໂຕນະ 20-30 ໂຕ. ໂດຍ ໂດຍ ໂດຍ. ໄປກ່ອນບັດນີ້. ໂດຍ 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 ຂ້ອຍກໍຊິລົງຊ່ອງເບິ່ງເຊນີ້ແຫຼະ ຊິລົງເຊບໍ່ ເຈົ້າກໍດີ. ແມ່ນແຫຼະ. ໄປ ຊັ້ນລົງນຳກັນ ຂ້ອຍກໍຊິ. ຢາເຮືອ ເຮືອຮົ່ວແລ້ວ. ໂດຍ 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 ລົງໄປເບິ່ງເພິ່ນຢາເຮືອແດ່ ເດ້ນາ ຂ້ອຍກໍຮູ້ຕິ ອັນຂ້ອຍເປັນພໍ່ອັນນາງແລເພິ່ນນະ. ຮູ້ ຮູ້ ຮູ້. ໂດຍ ໂດຍ ແຕ່ເກົ່າກໍຂ້ອຍກໍນອນປະຈຳຢູ່ພີ້ແຫຼະ ແຕ່ເຂົາຍັງນ້ອຍ ຫາຢູ່ຫາກິນຢູ່ແຖວນີ້ແຫຼະ ແຕ່ເຂົາອັນຫົວໜ້າມາ ຫົວໜ້າລື່ນ ມັນກໍມາປະຈຳຢູ່ແຖວນີ້ແຕ່ເກົ່ານັ້ນ ດຽວນີ້ຫັ້ນ. ຫາກໍມາໄຖມື້ນີ້ບໍ່? ມາຊ້ຳ ມາຢອດຊ້ຳຊະມື້ນີ້ ບໍ່ແມ່ນຢອດນະ ມາຫວ່ານເອົາ. ຫວ່ານເອົາ ເຮົາກໍຍັງຫວ່ານນະ. ໂດຍ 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 ໂດຍ. ຢອດ ໂອ້ຍ ຢາ ຢາມັນວ່າຢອດເອົານີ້ແຫຼະ ໄດ້ສ່ຳໃດກໍກິນ. ແມ່ນ. ຄິດວ່ານາເຮົານາສ່ຽງ ຄືປີແລ້ວນີ້ແຫຼະ ເຂົ້າບັກງາມໆໜຶ່ງ ນ້ຳຖ້ວມຕາຍໝົດ. ໂອ້ຍ ເປັນຕາໜ້າເສຍດາຍຫຍັງວະ ອັນນີ້ເຮົາຜຶກໄດ້ສ່ຳໃດເຮົາກໍເອົາ. ນີ້ ລົງກົ້ນເຊໄດ້ພີ່ນ້ອງເອີຍ ບາດນີ້ ຕາງພາ FC ມາເລາະທ່ຽວ ທ່ຽວປ່າເນາະ. ໂດຍ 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 ແມ່ນລະ. ບໍ່ມີຜູ້ຫາປາເນາະ ຢູ່ເຂດທາງເໜືອພຸ້ນ ໂອ້ຍ ຍາມມື້ເຊົ້ານີ້ມີຕັ້ງແຕ່ຄົນແຫຼະຫາທາງ ແຖວເຂື່ອນພຸ້ນແຫຼະເນາະ. ອັນລຸ່ມລົງມາ ແຖວວັງໄຮ ເຂົາຊ່ຳນີ້ເຂົາກໍຫາແຫຼະ ລົງໄປຫາຖັງຫາໄລ່ແຫຼະ ເອົາປ້ອນຕະຫຼາດເດ້ ເດ້ ເພິ່ນກາງມອງເດ້ຫັ້ນເນາະ ຍັງປິດປາຍັງບໍ່ທັນແລ້ວຢູ່ ໂອ້ ໝານເດ້ຫັ້ນເນາະ ເດ້ນີ້ ເດ້ນີ້ ເຕັມຄອງແລ້ວບໍ່ປານະ? ຫາກະລົງ ຢ້ານວ່າເຕັມຄອງແລ້ວຊັ້ນດອກ. ກວດພາກນະປາເດ້ບັດນີ້. ໂດຍ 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 ໄປຈິກຢູ່ພຸ້ນບໍ່ບາດນີ້? ແມ່ນແຫຼະ. ນີ້ ນີ້ ເປັນເຮືອເພິ່ນ ເພິ່ນຊິຈິກເຮືອໄດ້ພີ່ນ້ອງເອີຍນີ້. ເອົາຂວາມໄປຂຶ້ນ ຂຶ້ນມາຊາຍກ່ອນ. ໂດຍ ໂດຍ ໂດຍ. ປານີ້ມັນເອົາຂຶ້ນບໍ່ໄດ້ ມັນ ແມ່ນແລ້ວ ເປັນວັງລັດແຄນເດີພີ່ນ້ອງເດີ ນີ້ເດີ ນີ້. ມື້ນີ້ກໍມີໂອກາດມານາ ກໍເລີຍມາຫາເລາະຖ່າຍຮູບພາບບັນຍາກາດສົດໆ ໃຫ້ FC ເຫັນນຳນີ້. ສາຍເຊຈຳພອນເຮົາ ນີ້ ໄປ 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 ບາດນີ້ຈິກດີໆເດ້ ເຮືອເຮົາເດືອນ 7 ອອກມາແລ້ວເດ້ນີ້. ນ້ຳຫຼາຍເດ້ເນາະ. ໂຢ ຈັກໜ່ອຍນ້ຳຫຼາຍເດ້ນີ້. ພໍໄດ້ຄວ່ຳໄປຄວ່ຳມາ. ທາງພຸ້ນເປັນທາງໃຕ້ເດ້ ເອັຟຊີ ທຸກຄົນເດ້. ເອົາມາປິດພີ້ນະ ຊິປິດຊ່ອຍປານະ. ມອງຖີ່ບໍ່ ຫຼືມອງຫ່າງນະ? ມອງຖີ່ແລະແຮ່ງໝານ ມັນບໍ່ເລືອກປາເດ້ ໂຕນ້ອຍໂຕໃຫຍ່ຖືກໝົດ. ມາຜູ້ດຽວບໍ? ໂທ້ ບໍ່ຖືໝູ່ອີກ ກະສະບາຍ ມາຜູ້ດຽວ ໄດ້ສ່ຳໃດເຮົາກະເປັນຂອງເຮົາໝົດ. ໂອ້ຍ ແນວນັ້ນຫັ້ນ ຄັນວ່າແມ່ເຈົ້າເຮືອນຮູ້ຈັກນະ ໂອ້ຍ ເທື່ອໜ້າບໍ່ໄດ້ມາເດ້ນີ້ນະ. ໄດ້ແຕ່ມາແຕ່ເທື່ອດຽວໃດ໋. ນີ້ແຫຼະ ເວົ້າຫຍອກນົກຫົວມ່ວນກັນ ພີ່ນ້ອງເອັຟຊີທຸກຄົນເອີຍ. ຖ້າເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳເອັຟຊີທຸກຄົນ. ຊິໄລ່ບາດທີສາມບໍ່ບາດນີ້? ໄລ່ເອົາບໍ່ທັງແລ້ວເນາະ ຢ້ານວ່າກວາດ. ບາດທີສາມນີ້ ບາດນີ້ຫາບາງເທື່ອເຈົ້າວ່າຊິຢາກເຕັມຂອງບໍ່ຈັກ. ບໍ່ແມ່ນເຄິ່ງຂອງແລ້ວບໍ່ຫາ? ຢ້ານຈະວ່າເຮີ້ຍ ຫັ້ນ ບາດລະ 10 ປາຍ ສອງບາດມັນກໍໄດ້ເດ້ 30-40 ຫາ. ເອີນາ ນ້ອຍກໍເອົາ ມອງນ້ອຍກໍມັນບໍ່ໄດ້ເລືອກໄດ້ຫາ ໂຕໃຫຍ່ໂຕນ້ອຍໄດ້ໝົດຫາ. ບໍ່ ມອງຫວຽດຊ້ຳແມ່ນບໍ່? ມອງຫວຽດນະ ຄົນລາວເຮົາກາງເນາະ. ເຫັນລົງໄປເຊວັງໄຮມື້ນະ ວ່າຢາກລົງໄປກາງມອງກັບອັນລຸງບີບ ລົງໄປມີແຕ່ມອງຫວຽດວ່າ ອັນນີ້ ໂອ້ຍ ວ່າຄົນລາວເຮົາລະບໍ່ມີວ່າ ມີແຕ່ມອງຫວຽດທັງສິ້ນແຖວນີ້ວ່າ. ແມ່ນໆ. ຊຸມື້ນີ້ມີແຕ່ຫວຽດແລ້ວເນາະ ມອງກໍມີແຕ່ມອງຫວຽດ ເຄື່ອງກໍເຄື່ອງຫວຽດແລ້ວດຽວນີ້. ຄືຕົກເລິກແທ້ນະ ມັນຊິໄຫຼເປັນບໍ່ ລົງເລິກແທ້? ກໍແລ້ວວ່າຫາໄຫຼຕື້ນໆ ນ້ຳພຽງແອວພຽງເອິກນີ້. ໂອ້ຍ ເລິກໂພດອັນນະ ບ່ອນເຮົາບໍ່ເຄີຍໄປກໍບໍ່ຢາກໄປເດ້ເນາະ. ແມ່ນໆ ໂດຍໆ ອັນບ່ອນເຮົາເຄີຍມາແລ້ວກໍໄດ້ຫຼືບໍ່ໄດ້ກໍແມ່ນມາບ່ອນເກົ່ານີ້ແຫຼະ. ເຂົາວ່າລະແກ່ເຮົາເຄີຍໄປເຄີຍມາແຖວນີ້. ແມ່ນ ເພາະວ່າຖິ່ນເຂົາແຖວນັ້ນ ເຂົາວ່າແຕ່ຊົນມາເບິ່ງນີ້ກໍຢູ່ນາເຂດນີ້ ມັນກໍລົງມາພີ້ແຫຼະ. ຂ້ອຍຜູ້ນາໃກ້ຢູ່ໃນນີ້ ແຄມເຊນີ້ ຂ້ອຍຍັງບໍ່ໄດ້ສູ່ລົງມາໄດ໋ນີ້ ຫາກໍມື້ນີ້ແຫຼະລົງມາ. ໂດຍໆ ແມ່ນແຫຼະ ເອົາປີລະເທື່ອເອົາ ປີລະເທື່ອ ເອົາ ປີນີ້ກໍຫາກໍລົງມາດຽວນີ້ແຫຼະນີ້. ນີ້ແຫຼະ ເອັຟຊີທຸກຄົນເລີຍ ຊີວິດການກິນຢູ່ຂອງຄົນເຮົາ ຫາວິທີຫາປານີ້ ຕ້ອງໄດ້ຕົກມອງ ຕົກຮອບໝົດ ແລ້ວກໍໄດ້ຕີນ້ຳໄລ່ຖັງ ໃຫ້ປາອອກໄປຖືກມອງ. ນີ້ແຫຼະຊີວິດອັນຊົນນະບົດບ້ານນອກເຮົານີ້ ມັນແນວນີ້ໄດ໋ ເອັຟຊີເອີຍ. ມື້ເຊົ້າມາກໍໄດ້ມາຫາປູຫາປານຳບວກນ້ຳວັງຟ້າ ສາຍເຊຈຸມພອນນີ້ແຫຼະ. ມື້ແລງກໍເລີກແຕ່ໄຖໄຮ່ໄຖນາ ແລ້ວກໍລົງມາຫາປູຫາປາຢູ່ນີ້ແຫຼະ. ມື້ນີ້ເປັນສີຄຶ້ມໆ ຄືຝົນຢາກຕົກເນາະ. ເອົາ ມັນກະ ມັນຂ່າວເດ້ວ່າຕົກແຕ່ວັນທີ 16 ຈົນຮອດວັນທີ 20. ມື້ວັນທີ 16 ຫັ້ນໃນບ້ານນະແຫ້ງໄດ໋ມື້ນະ. ບັດຖາມເຂົາວ່າຢູ່ນາເຊເຮົາພີ້ບໍ່ມີຝົນ ຕອນແລງວັນທີ 16 ຫັ້ນນະ ບັດຄືນນີ້ກໍຕົກຢູ່ ຢູ່ບ້ານຫາກບໍ່ແຮງ. ເບິ່ງເຊີບໍ່ໄດ້ໄກກັນປານໃດເນາະ. ໂດຍ ແມ່ນໆ. ຖືກ ມອງອ່ອນເດ້ ມອງຫວຽດນີ້ ມັນບໍ່ໄດ້ເລືອກນ້ອຍເລືອກໃຫຍ່ໃດ. ແມ່ນໆ ແມ່ນໆ ອັນ ເຂົາເວົ້າໃສ່ກາງນ້ຳແກ່ງຂຶ້ນນີ້ກໍ ປູ້ ເພິ່ນມັກຂີ້ເຫຍື້ອແທ້ນະ. ຖືວ່າກາງເທື່ອໜຶ່ງສອງເທື່ອກໍໄດ້ຖິ້ມແລ້ວແຫຼະ. ໂດຍ ແມ່ນເລີຍ ໃຫ້ກະປູຫຼາຍໆແດ່ ຊັ້ນແຮງບໍ່ເປັນຕາເບິ່ງເນາະ. ໂອ້ຍ ອີ່ຫຼີຫັ້ນແຫຼະ. ແມ່ນໆ ເຮົາຖືລົດໄຖໃຄແດ່ ບາງເທື່ອໄດ້ປາຫຼາຍກໍເອົາໃສ່ລົດໄຖເມືອ. ໂອ້ ຄົນແນວໄລ່ແຫຼະກີ້ນີ້ເນາະ ໄລ່ໃກ້ໆກັນຢູ່. ລົງມາໄລ່ທາງລຸ່ມພີ້ເບິ່ງດູ. ນີ້ນະ ມາແຖວຫີນນີ້ ຕົກອ້ອມຫີນນີ້ນະ ຂວ້າມມາພີ້ເບິ່ງດູ. ຢາກເບິ່ງນີ້. ໂດຍ ອັນ ມັນອອກຈຸນ້ອຍນີ້ ພວກເຈົ້າໄປນີ້ພໍດີງາມແຫຼະ. ໂຕມັນອອກອັນກ່ອນຫັ້ນ ຊິບໍ່ທັນເຂົາແລ້ວມື້ນີ້. ແມ່ນໆ ໂຕມັນອອກໃໝ່ນີ້ ຕອນສວຍໆນີ້ ພໍດີເຮົາໂລດແລ້ວນີ້. ອອກ ເຫັດປວກກໍຍັງເຫັນເຂົາໄດ້ຢູ່ໃດ໋. ໄດ້ຢູ່ດອກ ຕາມແຕ່ໂຊກໃຜໝານມັນເດ້ ການຫາຢູ່ຫາກິນນີ້ກໍດີ. ໂອ້ ບໍ່ໝານເນາະ. ໄປອີກ ຕອນນີ້ໝານ ຕອນນີ້ນະ. ໝານແລ້ວບາດນີ້. ໄປຊິ ບາດນີ້ເມືອເນາະ ບາດນີ້ເນາະ. ບ່າວແອກໍຂຶ້ນມາວິດເຊແລ້ວບາດນີ້. ຕອນນັ້ນຂຶ້ນແຕ່ເຊນະ ບໍ່ໄດ້ອັດຄລິບໃຫ້ພີ່ໃຫ້ນ້ອງ FC ທຸກຄົນເຫັນນຳ ກໍເລີຍ ອັນ ມາວິດເຊຈຶ່ງໄດ້ຖ່າຍຄລິບ. ຄລິບນີ້ກໍຖືວ່າຄລິບຕອນຈົບເດີພີ່ນ້ອງເດີ. ບາດນີ້ກໍພາ FC ທຸກຄົນເຮົາເມືອເຮືອນບາດນີ້. ໄປ ຍ່າງຂຶ້ນມາວິດເຊແລ້ວ. ນີ້ແຫຼະ ມາຮອດລົດແລ້ວເດ້ພີ່ນ້ອງເອີຍນີ້. ບ່າວແອຂີ່ລົດຈັກມາ.